ຜູ້ໃຫຍ່ແຫຼະ ໃຫຍ່ແດ່ ໃຫຍ່ກວ່າເພິ່ນ. ໃຜຫັ້ນນະ? ເຮີ້ຍ ໂຕອັນກັນເບິ່ງຄລິບອັນນັ້ນມື້ນັ້ນ ກັນຢາກຫົວໄດ໋. ຫົວຫຍັງຫັ້ນນະ? ເອົາ ຄລິບທີ່ເຂົາເຮັດຄລິບອອກມາ ອັນຮ້າຍຈຸມເຮົາຫັ້ນເດ້. ໃຜ? ຮ້າຍວ່າຈຸມເຮົາສອງຄົນນັ້ນ ວ່າສົມຮູ້ຮ່ວມຄິດກັບຕຳຫຼວດນະບໍ່? ເຂົາເຮັດຄລິບວ່າ ບາດເຈົ້າຈ້ອຍອອກມາລະ ສອງໂຕຊຸດນີ້ລະວັງ ຊົ່ວອີຈ້ອຍມັນບໍ່ຄຽດຊຸບໍ່ ມັນອັນມີຄົນນັ້ນເຮັດຄລິບອອກມາດ່າຂ້ອຍກັບຕູ້ວຽງກັບສາວກຶມ. ຊິດອກເພິ່ນນະ ສາຍດ່າຢ່າງດຽວ ເພິ່ນນະສາຍດ່າຜູ້ນີ້ນະ ພີ່ນ້ອງເອີຍ. ສາຍດ່າ ເພິ່ນນະສາຍດ່າ. ຂ້ອຍກໍໄປເບິ່ງຄລິບ ມີ FC ສົ່ງມາໃຫ້. ແມ່ນ ສາຍດ່າ ແຕ່ລະມື້ນີ້ບໍ່ໄດ້ມີວຽກມີງານຫຍັງດອກ ບໍ່ໄດ້ ເພິ່ນເນາະ ບໍ່ໄດ້ແບບເຮັດອີ່ຫຍັງສ້າງສັນ ບໍ່ໄດ້ວ່າຊ່ອຍເຫຼືອສັງຄົມຫຍັງດອກ ແຕ່ວ່າເພິ່ນນະຢູ່ຕ່າງປະເທດ ເພິ່ນຢູ່ອາເມລິກາຢູ່. ແມ່ນໆໆ ຄັນວ່າບໍ່ແມ່ນຕ້ອງຂໍອະໄພເດີພີ່ນ້ອງ. ແມ່ນໆ ແລ້ວເພິ່ນກໍບໍ່ໄດ້ໃຫ້ເຫັນໜ້າຕາເພິ່ນດອກ ເພິ່ນນະ ສຽງຊື່ ສຽງຊື່ໆ ຜູ້ຍິງ. ສຽງນະສຽງຜູ້ຍິງ ໄປ ສາຍດ່ານະ ເວົ້າແລ້ວກໍແບບອາຊີບດ່າ. ແມ່ນ ອັນຮັບຈ້າງໃຫ້ດ່ານີ້ແມ່ນຖືກຕ້ອງ ອັນນີ້ນະ. ຕ້ອງຈັດໃຫ້ເພິ່ນເດີ ຕ້ອງຈັດ ຕ້ອງແບບເອົາເງິນເອົາຄຳໃຫ້ແລ້ວນະ ຖືວ່າດ່າເກັ່ງ. ດ່າເກັ່ງ ແຕ່ວ່າເຮົາກໍບໍ່ໄດ້ວ່າອັນນັ້ນດອກ ຈັກຊິຊື່ຊາ ຈັກຊິຄຽດຊິໂກດແບບໃດ ມັນບໍ່ໄດ້ເຫັນໜ້າມັນເດ້ຊະພີ່ນ້ອງ ໜ້າຕາມັນກໍບໍ່ເຫັນ ເຫັນແຕ່ສຽງມັນນະ. ບໍ່ເຄີຍໄດ້ຍິນແຕ່ສຽງມັນ. ແມ່ນ ແຕ່ສຽງ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ທີ່ເຄົາລົບຮັກ ແລະ ໜ້າຮັກຂອງຕູ້ສິດ ປານສຸກເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນອີກແລ້ວກັບຕູ້ສິດ ປານສຸກພີ່ນ້ອງເອີຍເນາະ. ເບິ່ງພີ່ນ້ອງ ທຸກຄົນຄິດວ່າຕູ້ສິດມາປັນຄວາມສຸກທາງໃດມື້ນີ້? ຮະ? ເດົາເບິ່ງດູພີ່ນ້ອງ ເດົາເບິ່ງ ເດົາເບິ່ງດູເນາະ ເດົາເບິ່ງດູ. ສັງກະສີນີ້ ນີ້ ຫ້ອງນ້ຳ ຫ້ອງນ້ຳນີ້ ເດົາເບິ່ງດູຫ້ອງນ້ຳນີ້ເນາະ. ທຸກຄົນຄິດວ່າຢູ່ໃສ? ໜວດກໍເລີ່ມຍາວເດ້ ມື້ແລງຊິແທນໜວດກ່ອນພີ່ນ້ອງ. ເອົາລະ ດຽວຊິສະເຫຼີຍ ຕອນນີ້ນະຢູ່ເຮືອນຂອງປ້າແອເດີພີ່ນ້ອງເອີຍເນາະ. ມາຫຼິ້ນມາທ່ຽວ ມາຢ້ຽມມາຢາມປ້າແອ ເປັນຈັ່ງໃດເນາະ? ປ້າແອຊິຄິດຮອດເຮົາຢູ່ບໍ່ພີ່ນ້ອງ? ໄດ້ຂ່າວມື້ວານນີ້ວ່າ ມື້ວານບໍ່ ຫຼືມື້ຊືນນະ ຝາກຂອງກິນໃຫ້ລູກສາວເພິ່ນເນາະ. ເປັນຈັ່ງໃດພີ່ນ້ອງເອີຍ? ໄປ ໄປເບິ່ງໄປຊົມນຳກັນ. ນີ້ແຫຼະ ຕູ້ດຳກໍເຂົ້າມາກ່ອນເຮົາແຫຼະພີ່ນ້ອງ ຕູ້ດຳເພິ່ນນີ້ ນີ້ ຕູ້ດຳໄດ້ຊື່ເພິ່ນ. ສະບາຍດີເດີຕູ້ ສະບາຍດີປ້າແອ. ໂອ້ ແດດແທ້ບັດນີ້ ແດດ ເຂົ້າຮົ່ມ ເຈົ້າກໍເຂົ້າໄປທາງໃນພຸ້ນ. ເຂົ້າຮົ່ມ ຂໍອະນຸຍາດບາດຄຳ. ປ້າແອ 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 ນີ້ໄມ່ໃຊ່ໃຄ ນີ້ຄືປ້າແອ. ເກືອບບໍ່ພໍ້ຂ້ອຍເນາະ. ເຈົ້າຊິໄປໃສ? ໄປເຮັດກິນນຳເຂົາເຈົ້າບໍ່? ເຂົາເຈົ້າເຮັດອັນນັ້ນ ລາວກຳລັງຊິອອກປະຕູໄດ້ ຂ້ອຍຍ່າງເຂົ້າມາເມື່ອກີ້ນີ້. ເຂົາເຮັດສັງກະທານຢູ່ວັດເລີຍບໍ່? ແມ່ນ. ເບິ່ງພີ່ນ້ອງ ຂໍອະນຸຍາດບາດຄຳປ້າແອເດີ. ເບິ່ງຊິເຮັດມາໃຫ້ປ້າແອຢູ່ເທິງພີ້. ຄັນມາບັດນີ້ແຫຼະໃຫ້ໂທມາກ່ອນ. ນີ້ແຫຼະພີ່ນ້ອງເອີຍ ບ້ານໃກ້ເຮືອນຄຽງກັນ ໝູ່ບ້ານມີແຕ່ 200 ກວ່າຫຼັງ ເປັນຫຍັງມາເຮົາຕ້ອງບໍ່ປະບໍ່ຖິ້ມກັນເນາະປ້າແອເນາະ. 200 ກວ່າຫຼັງບໍ່ບ້ານນີ້? 150 ຫ່ານ ບໍ່ຮອດ 200 ຊ້ຳ. ບໍ່ຮອດ 200 ແລ້ວ. ເພື່ອນເຈົ້າໄດ້ເວົ້າ 200 ມື້ນະ ຄືວ່າຍາວລົງໄປຮອດພຸ້ນຢູ່. ຍາວຢູ່ ມັນຫາກບໍ່ຮອດ. ເຂົາຍັງບໍ່ເຂົ້າສຳມະໂນຕົວເລກເບິດບໍ່? ແມ່ນ. ເຂົາຄົນມາອັນ ຄົນມາຢູ່ໃໝ່ ມາຢູ່ໃໝ່ ແລ້ວກໍມາອັນນີ້ເດ້ ມາເຊົ່າມາຫຍັງຫັ້ນເດ້. ເຊົ່າຫ້ອງຢູ່ຫັ້ນເດ້ ເຂົາມາເຮັດລາເຮັດການນີ້ ໂຮງງານຢາສູບ. ຫາກຄົນນະ ຄົນນະຫຼາຍຢູ່ ແຕ່ວ່າຄົນທາງອື່ນບໍ່ວຽງ. ມັນເປັນໂຮງງານເນາະ. ແມ່ນ ມັນມີໂຮງງານຫຼາຍແຫຼະ ເຂົາມາເຊົ່າ. ໂຮງງານຢາສູບກັບໂຮງງານຫຍັງກ່ອນນະມາ? ໂຮງງານຢາສູບກັບອັນ ໂຮງງານກະເບື້ອງໃນຫົນທາງ ນີ້ເນາະ ໜ້າວັດ. ໂຮງງານກະເບື້ອງນຳນີ້ເນາະ. ແມ່ນ ໂຮງງານກະເບື້ອງ. ແຕ່ກີ້ມາເຄີຍແຕ່ເຮັດອັນຖ່ານ ແຕ່ກີ້ນີ້ມີແຕ່ມາຂົນເອົາອັນກະສອບປູນຢູ່ນີ້ແຫຼະ. ແມ່ນ ເມືອໃຫ້ຖ່ານ. ບ່າວອັນລາວມາສົ່ງອັນເສົານີ້ ລາວກໍມາເອົາຢູ່ນີ້ ຖົງປູນ. ກະສອບປູນນັ້ນບໍ່? ແມ່ນ ຖົງເປົ່າ. ລາວມາຊື້ເອົານຳເຂົາ ເມືອໃສ່ຖ່ານ. ມາຊື້ແຕ່ຄາວ ເຮົາມາຊື້ກໍແຕ່ຄາວກະສອບລະ 500. ແມ່ນ ດຽວນີ້ 1000 ບໍ່? ກວ່າໄປຈັກເດືອນ? ກວ່າບໍ່ 1500 ບໍ່? ຢ້ານແມ່ນ ຂ້ອຍກໍບໍ່ເຄີຍຊື້. ແຕ່ເຂົາແຖມເຂົາຫຍັງອີກຫັ້ນນະ ກໍຊິມານະ. ແມ່ນ ເຮົາຊື້ຫຼາຍນະເຂົາແຖມ. ແມ່ນ. ປ້າແອ ເບິ່ງ ຊິຖາມປ້າແອກ່ອນ ຄັນວ່າຜູ້ຫຼັກຜູ້ໃຫຍ່ເຮັດເຮືອນເຮັດຊານໃຫ້ງາມຄັກແລ້ວລຽບຮ້ອຍ ປ້າແອຊິຂາຍຢູ່ບໍ່ເຮືອນ ຂາຍດິນຂາຍເຮືອນ? ຂາຍເຮັດຫຍັງ? ຂາຍແລ້ວຊິໄປຢູ່ໃສ? ນີ້ຄຳຖາມເນາະ ບໍ່ຂາຍ ຂາຍ ຂາຍຊິໄປຢູ່ໃສ? ດິນບ່ອນດຽວ ຍໍມືໄດ້ເນາະ ໄປເນາະ. ແມ່ນ ເພິ່ນເຮັດໃຫ້ກໍຍໍມືສຸດສອກແລ້ວ ເຮົາບໍ່ມີ. ນີ້ພີ່ນ້ອງເອີຍເນາະ ຊິຂາຍເຮັດພຽງ. ຄັນວ່າຂາຍນີ້ຈັກຄິດຈະໄດ້ເນາະ ຈັກຄິດແນວໃດແລ້ວ ຊິໄປຂາຍເຮືອນຂາຍຊານຕົວເອງ ໄປຢູ່ໃສ? ບັດບໍ່ມີເດ້ຊັ້ນເນາະ ບັດບໍ່ມີໄປຢູ່ໃສຊັ້ນ ນອນຂີ້ດິນໄດ້ບໍ່? ບໍ່ໄດ້ໄດ໋ ຂ້ອຍວ່າ ຕອນບໍ່ມີບັດຄືວ່າຂໍໃຫ້ຜູ້ໃຫຍ່ຊ່ອຍຕິ. ແມ່ນ. ຫຼືວ່າມີບ່ອນຢູ່ຢູ່ແລ້ວ? ບໍ່ມີແລ້ວ. ບໍ່ ບາງຄົນນະ ຈັກວ່າມີບ່ອນຢູ່ຢູ່ແລ້ວ ບາງຄົນ ທີ່ຕົວະ ຄຳວ່າເຮັດ ຜູ້ໃຫຍ່ເຮັດເຮືອນໃຫ້ ຕົວະໃຫ້ຜູ້ໃຫຍ່ເຮັດຊື່ໆບໍ່? ເຮັດແລ້ວຂາຍເນາະ ເຮັດແລ້ວຂາຍ ເພື່ອທຸລະກິດຊື່ໆ ບໍ່ຈັກຊະ. ຈັກແລ້ວ ກໍບໍ່ຮູ້. ຢ້ານວ່າປ້າແອນີ້ມີຢູ່ແລ້ວຫຼັງໜຶ່ງ ແຕ່ບໍ່ໄດ້ຖ່າຍ ບໍ່ໄດ້ບອກວ່າມີເຮືອນຊິ ເຫັນວ່າຜູ້ໃຫຍ່ອີ່ຕົນໂດດ ຕົວະໃຫ້ຜູ້ໃຫຍ່ເຮັດໃຫ້ ຕົວະ ຊັ້ນມັນກໍຕ້ອງມີຄົນນຳບ້ານນີ້ເວົ້າໄດ້ເນາະ ໄປເນາະ. ແມ່ນ. ເຂົາເບິ່ງຄລິບເບິ່ງຫຍັງນະຕຸ ເຮົາສົມມຸດ ບ່າວວຽງ ຂ້ອຍເວົ້າ ຂ້ອຍເນາະ ສົມມຸດຂຶ້ນມານະ ເລື່ອງລາວທີ່ມັນເກີດຂຶ້ນນະເນາະ. ແມ່ນໆ ແມ່ນບໍ່ ບ່າວວຽງ? ແມ່ນ. ເອົ້າ ຄືຍົກຕົວຢ່າງນີ້ ບ່າວວຽງນີ້ ຜູ້ໃຫຍ່ເຮັດໃຫ້ນະ ຄືປ້າແອເວົ້າຢູ່ ຄັນເຈົ້າບໍ່ມີເຮືອນ ເຈົ້າຊິຂາຍເຮັດຫຍັງຕຸ? ແມ່ນ ເຈົ້າຊິໄປຢູ່ໃສ ເຈົ້າຂາຍ? ແມ່ນ ແມ່ນບໍ່ປ້າແອ? ແມ່ນ. ນອກຈາກວ່າກໍລະນີນີ້ ປ້າແອນີ້ມີເຮືອນຢູ່ແລ້ວ ມີເຮືອນຢູ່ແລ້ວ ຕົວະໃຫ້ຜູ້ໃຫຍ່ເຮັດໃຫ້ຊື່ໆ ຫຼັງຈາກໄດ້ເຮືອນແລ້ວກໍຂາຍແລ້ວ ມັນນີ້ເປັນເງິນບັດນີ້. ໂອ້ ມັນປິດກັນບໍ່ໄດ້ດອກ. ຮະ? ຖ້າວ່າເຖິງຂັ້ນນັ້ນຂ້ອຍວ່າ ເນາະ ມັນປິດກັນບໍ່ໄດ້ ເປັນໄປບໍ່ໄດ້ດອກ ເປັນລົງໄປ ແຕ່ລະມື້ ແຕ່ລະມື້ເນາະ ໄປເປັນບໍ່ໄດ້ດອກແນວນັ້ນ. ຫາກບໍ່ມີປ້າແອນະ ບໍ່ມີດອກ ເຮົາສົມມຸດ ບໍ່ແມ່ນປ້າແອນະ ເວົ້າພື້ນວ່າປ້າແອມັນກຳລັງໂດ່ງດັງກັນດຽວນີ້ແຫຼະ. ມັນເປັນກະແສດຣາມ່າ ມັນເປັນກະແສດຣາມ່າ ແຕ່ວ່າເຮົາກໍບໍ່ຮູ້ໃນອັນເບື້ອງໜ້າເບື້ອງດັງ ເບື້ອງດຶກ ເວົ້າງ່າຍໆຊະ. ມັນຫຼາຍຢ່າງພີ່ນ້ອງເອີຍ ຕອນນັ້ນນະ ຂ້ອຍຊິເວົ້າສັ້ນໆກັບບ່າວວຽງສູ່ພີ່ນ້ອງຟັງໜ້ອຍໜຶ່ງ ເພາະວ່າກໍມີ FC ນະໂທມາຖາມຫຼາຍວ່າຮູ້ຈັກບໍ່ເລື່ອງລາວກ່ຽວກັບນີ້ ເວົ້າງ່າຍໆວ່າ ຄືຕອນນັ້ນນະ ມັນເປັນການທີ່ວ່າເຂດໃຜເຂດມັນ ແຕ່ເຮົາບໍ່ຈັກຫຍັງນຳ ເຮົາບໍ່ຈັກຫຍັງນຳ ເວົ້າງ່າຍໆຊະ ເພາະວ່າຜູ້ໃດໄດ້ຖ່າຍແລ້ວກະຂອງມຶງຂອງກູ ພີ່ນ້ອງເວົ້າງ່າຍໆຊະ. ແມ່ນ. ແບບວ່ານາໃຜນາມັນນະນະ. ແມ່ນ. ບໍ່ແມ່ນນາລວມ. ແມ່ນ. ແຕ່ຜູ້ໃດຊິເຮັດແນວໃດກໍເຮັດ ນາທົ່ງນັ້ນນະ ເວົ້າຊິປຽບທຽບຊີ້ຊະເນາະ. ໂດຍ. ປຽບທຽບຊີ້ຊະ ໃຜຊິເຮັດແນວໃດກໍເຮັດໃນນາທົ່ງນັ້ນ ແຕ່ເຮົາກໍເລີຍບໍ່ຮູ້ຈັກນຳ ມັນເປັນດິນໃຜດິນມັນ. ບໍ່ຂໍກ້າວກ່າຍຊະເນາະ. ຂໍກ້າວກ່າຍ. ໂດຍ. ແຕ່ວ່າໃນກໍລະນີທີ່ວ່າຂາຍນີ້ ເຮົາບັດເຮົາກະ ເຮົາຖ່າຍປ້າແອ ເຮົາກໍຖາມປ້າແອລິນໃນສ່ວນຂອງເຮົາເດ້ ບໍ່ຂາຍເດ້ເນາະປ້າແອ. ບໍ່ຂາຍເດ້. ຂາຍເຮັດຫຍັງເນາະ ຜູ້ໃຫຍ່ເຮັດໃຫ້ ຜູ້ໃຫຍ່ເຮັດໃຫ້ ບໍ່ຊິຂາຍ. ເພື່ອຊິໄດ້ເຮືອນຫຼັງໜຶ່ງ ເພື່ອຊິໄດ້ເຮືອນຫຼັງໜຶ່ງ ບໍ່ໄດ້ໄດ້ໄດ້ ປະເທດໄທ 7-8 ປີຈຶ່ງໄດ້ເຮືອນ. ແມ່ນ. ບໍ່ແມ່ນຂອງງ່າຍ. ຜູ້ໃຫຍ່ທີ່ເພິ່ນຝາກມາແຕ່ຕ່າງປະເທດ ກໍແມ່ນເພິ່ນຊິໄດ້ເງິນງ່າຍໆເນາະ. ໂອ້ຍ. ບໍ່ແມ່ນຊິ ເພິ່ນໄປເຮັດງານຄືກັນ ເພິ່ນກໍໄປເຮັດລາເຮັດງານຄືກັນ. ຄົນຂີ້ຄ້ານຊິໄດ້ໄປຢູ່ຕ່າງປະເທດ. ແມ່ນ. ບໍ່ໄດ້ມີໃດຂີ້ຄ້ານໄດ້ໄປຢູ່ຕ່າງປະເທດນະ. ແມ່ນ. ເອີຍ ຫາຍາກ ພຸ້ນຢູ່ຕ່າງປະເທດແຫຼະຂີ້ຄ້ານນະ ຊັ້ນເພິ່ນຊິມີ ຊິໄດ້ເງິນບໍ່ ພີ່ນ້ອງເອີຍ. ແຕ່ປ້າແອກໍຢືນຢັນເດີ ພີ່ນ້ອງ. ອາຍຸປ້າແອເທົ່າໃດດຽວນີ້? ອາຍຸຈັກ 57 ປີ. ຍັງເຮັດງານຢູ່ເດ້ ບ້ານເພິ່ນຊ່ຳນີ້ນະຕູ້ເອີຍ. ເນາະ. ເຮັດຫັ້ນແຫຼະ. ລາວເຮັດຫັ້ນແລ້ວ ເຮັດຫັ້ນແລ້ວ ຊ່ຳປ້າແອນີ້ ຍັງເຮັດງານຢູ່ ໄດ້ເງິນເດືອນເສີຍແລ້ວ ຍັງບໍ່ໄດ້ຣີທາຍເດ້. ແຕ່ວ່າບາງຄົນກໍຣີທາຍແລ້ວ ບາງຄົນກໍຍັງເຮັດຢູ່. ເພາະວ່າເພິ່ນເຮັດງານຈົນອາຍຸເພິ່ນຈົນອອກກະສຽນ ເວົ້າຊະເນາະ. ແມ່ນ. ແຕ່ເພິ່ນຊິມີເງິນກິນ ເວົ້າງ່າຍໆຊະ. ແມ່ນ. ເພາະວ່າເພິ່ນເຮັດງານນະ ເພິ່ນເສຍ ອີຫຍັງເຂົາເອີ້ນ ພາສີບໍ່? ເສຍພາສີ. ເສຍພາສີ ເງິນໂຕນັ້ນແຫຼະ ລ້ຽງຫັ້ນ ເຮົາບັດເຖົ້າ. ແມ່ນ. ຄືບ້ານເຮົາມັນຍັງເປັນອັນນີ້ອັນນັ້ນຢູ່ແລ້ວ ຄົນເຖົ້າແລ້ວນັ່ງຢູ່ເຮືອນເອົາຫຼານ. ແມ່ນ. ເອົາໄປແຕ່ລະບ້ານ. ອາຍຸປະມານນັ້ນ 40 ປາຍນີ້ກໍບາງຄົນນີ້ກໍບໍ່ໄດ້ເຮັດໄດ້ເດ້ ຄັນລູກເຕົ້າຫຼາຍນີ້ນະ ໄປເອີຍ. ມີແຕ່ເຂົາເຮັດ ມີແຕ່ລູກເຕົ້າເຮັດສູ່ກິນ. ໃຫ້ລູກເຕົ້າເຮັດ ແລ້ວກໍລູກເຕົ້າໄປທຳງານຢູ່ເມືອງໄທ ສົ່ງມາລ້ຽງພໍ່ລ້ຽງແມ່ແບບ ລ້ຽງລະລູກຕົວເອງພ້ອມ. ແມ່ນ. ແມ່ເອົາເດ້ ລ້ຽງລູກ ເອົາລູກເອົາຫຼານຫັ້ນແຫຼະ ບ້ານເຮົາ ເຮັດເອົາຫຼານຢູ່ເຮືອນຢູ່ບ້ານ ບໍ່ໄດ້ເຮັດຫຍັງ. ວຽກງານມັນກໍຄືເຫັນນະ ຄືຮູ້ແນ່ເນາະ. ແມ່ນ. ຄຳວ່າເຂົ້າລາເຂົ້າການບັດ ຕ້ອງອັນ ຄົນຮ່ຳຄົນຮຽນໄປສາຍໂດຍຕົງ ເວົ້າງ່າຍໆຊະ ເປັນພະນັກງານກະເຮັດໄຮ່ເຮັດນາ ກະຜູ້ໃດມີໄຮ່ມີນາກະເຮັດໄຮ່ເຮັດນາໄປແດ່ ກິນເຂົ້າກິນນ້ຳ ພໍບໍ່ໄດ້ຊື້ໝູ່ຫັ້ນແຫຼະ ຫາຢູ່ຫາກິນແບບທຳມະຊາດ ໜໍ່ໄມ້ໜໍ່ມັນໄປເນາະ. ແມ່ນ. ກິນລໍການກົບການຂຽດໄປ ການກົບການຂຽດ ຫາປູຫາປາ. ມັນບໍ່ຄືແບບ ໃສ່ສອນໃສ່ໄຊເນາະ ໃນຄັນໄຮ່ຄັນນາ. ແມ່ນ. ຍາມປາລົງ. ດຽວນີ້ຖ້າຝົນຕົກກະມັນຍັງບໍ່ມີປາໃຫຍ່ ມັນພໍໄດ້ແຕ່ປາຊິວປາຫຍັງຊື່ເນາະ. ແມ່ນໆ ພໍນັ່ງໂຕ່ງນັ່ງຕ້ອນ. ແມ່ນ. ພໍໄດ້ແຕ່ປາຊິວປາຫຍັງຊື່ ມັນນັ້ນບໍ່ພໍຊິໄດ້ປາໃຫຍ່. ແຕ່ວ່າສົມມຸດຄືໃນເມືອງນີ້ ແຖວໃນເມືອງນີ້ປາຊິວເພິ່ນກໍຊື້ຂາຍກັນເນາະ. ແມ່ນ. ຊື້ຂາຍກັນໄດ້ຄູ່ມື້ນີ້. ເອີ ທາງບ້ານເຮົາວ່າເຂົາບໍ່ຊື້ປາຊິວນີ້ ພໍໄດ້ແຕ່ ມີແຕ່ເຮັດປາແດກປາຫຍັງໄປນະ ເຮັດບໍ່ເປັນກໍເນົ່າຖິ້ມໄປຊື່. ຖິ້ມລະລະ ຖິ້ມລະລະ. ທ່ຽວກິນແຕ່ເຂົ້າຊູນີ້ ເພິ່ນເບິດເກືອມັນນີ້ເນາະ. ຫຼາຍໂຕເດ້ ຍັງກິນບໍ່ອີ່ມ. ເຮົາບໍ່ໄດ້ເຄີຍລ້ຽງແມວຈັກເທື່ອໃດ ແມວນີ້ ມີແຕ່ລ້ຽງແຕ່ໝາ. ໝາຂ້ອຍລ້ຽງບໍ່ໄດ້ ລ້ຽງແລ້ວກັດຄົນ. ຄືເວົ້າໄດ້ ລ້ຽງ ຄຳເຮືອນໃດລ້ຽງໝາໃດ ແມວຊິບໍ່ຄ່ອຍມີ. ແມ່ນ. ເພາະມັນບໍ່ຄ່ອຍຖືກກັນເນາະ. ແມ່ນ. ມັນຢາກກັດກັນ. ບໍ່ໄດ້ເຫົ່າໄດ້ຫອນໄດ໋. ເຈົ້າຍ່າງມາ ຂ້ອຍກັບເຈົ້າໂລດເລີຍ. ໝາເຈົ້າຫັ້ນບໍ່? ເອີ ຄັນຂ້ອຍເກືອເຂົ້າ. ເອີ ຄັນຂ້ອຍລ້ຽງ ເອົາເພິ່ນຂ້ອຍລ້ຽງ. ແຕ່ລະໂຕ ແຕ່ລະໂຕລ້ຽງນີ້ເປັນແບບນັ້ນເນາະ. ເປັນແນວນັ້ນຄູ່ໂຕ ເລີຍບໍ່ລ້ຽງ. ເອີ ຢ້ານເປັນໂທດ. ຂ້ອຍກໍຄືວ່າບໍ່ໄດ້ອັນນັ້ນ ບໍ່ໄດ້ໃຈຮ້າຍປານໃດ ມັນຄືເປັນ. ຈັກແຫຼະ ຢ້ານສາວຈ້ອຍລັກສອນມັນເນາະ ຕອນເຈົ້າບໍ່ຢູ່. ອາຈ້ອຍວ່າ ມຶງຈື່ໄວ້ເດີ ຄັນມີໃຜເຂົ້າມາ ມຶງກັດໂລດໄດ໋ ເວລາຕຳຫຼວດກອງຫຼອນມາ ມຶງກັດໂລດລະ. ສາວຈ້ອຍ ຫຍອກໆເດີ ສາວຈ້ອຍເດີ ຈັກວ່າຈາມປິດໆຢູ່ບໍ່ຈັກ ຈັກນະ. ວ່າແລ້ວກໍຄິດຮອດລາວພີ່ນ້ອງເນາະ ພໍໄດ້ຫຍອກ. ເອົາ ອົດເອົາ ດຽວລາວກໍອອກມາແຫຼະ. ໂດຍ. ໃຫ້ລາວເປັນຄົນດີພີ່ນ້ອງເອີຍ. ໄປເປັນຄົນດີກ່ອນ ຈັ່ງອອກມາ. ມີສະຕິສຳປະຊັນຍະຄົບຮ້ອຍ ເຕັມຮ້ອຍເຕັມພັນ ສຸຂະພາບຮ່າງກາຍແຂງແຮງ. ບ້ານເຮົາກໍມື້ຊືນມື້ກ່ອນນັ້ນເນາະ ມື້ເຮົາໄປອັນ ກໍເອົາໄປອີກເດ້ຕິ. ມື້ເຮົາໄປກິນອັນນັ້ນກັບມັນ ປ້າແອ ປ້າແອຢູ່ສະຫວັນນັ້ນແຫຼະ. ກິນສະຫວັນ ລົງສະຫວັນ. ເອີ ມື້ຊຸມເຮົາລົງສະຫວັນນັ້ນແຫຼະ ລຸງແກ່ອອກມາມື້. ເອີ ຮຽບຮ້ອຍແລ້ວເດ້ຕິ. ລູກຂຽວເພິ່ນ ແອດຈະແປັດນີ້ແຫຼະ ອັນນັ້ນ ນະ. ເອົາເຂົ້າໃສ່ຢູ່ນີ້ ຢູ່ນີ້ ດຽວກັນນັ້ນແຫຼະ. ຫຼັກ 6 ນີ້ແຫຼະ ບ່ອນສາວຈ້ອຍໄປນີ້. ເອີ. ໂອ້ຍ ຄັນວ່າມັນ ຮ້າຍ ອັນນັ້ນຮ້າຍແບບ ອາການແບບຮ້າຍ ຮ້າຍລູກຮ້າຍເມຍ ຖືກໂຕຮ້າຍອັນນັ້ນນະ. ອາການແບບຮ້າຍລູກຮ້າຍເມຍ ຮ້າຍຜູ້ນັ້ນຜູ້ນີ້ ບໍ່ຄ່ອຍຖືກກັບຄົນອັນນະ. ແມ່ນ ແບບໂຕຮ້າຍນະ ກໍເຂົາຊິເອົາໄປນະ ຖືກໂຕຮ້າຍ. ເອີ ຖືກຕອນມັນຮ້າຍ. ໂຕຮ້າຍແລ້ວກໍຖືກໂຕນອນ. ທຳໄດ້ນອນແລ້ວກໍສາມມື້ສີ່ມື້ ແບບນີ້ນະ. ເຂົາໄດ້ເອົາໄປ ນອນອີ່ຫຼີເດ້ຜູ້ນອນ. ນອນແລ້ວລຸກກິນ ນອນແລ້ວລຸກກິນ. ມີຫຍັງຂໍກິນໃຫ້ລຽບ. ຖືກໂຕນອນກໍນອນ ຖືກບາດຮ້າຍກໍຮ້າຍ ຖືກເມັດອາລົມດີກໍອາລົມດີເດ້ພີ່ນ້ອງເອີຍ. ມັນບໍ່ຄືກັນເດ້. ຖືກເມັດດຸນີ້ກໍ ດຸຂະໜາດເລີຍ. ໂອ້ຍ ເບິດມື້ເຮັດວຽກອີກ ລ້າງ ເຮັດວຽກບໍ່ຈັກເມື່ອຍເລີຍ. ລ້າງຫ້ອງນ້ຳນີ້ຄັກວ່າບໍ່ຄັກ ລ້າງຢູ່ຫັ້ນແຫຼະ. ຖືກໂຕດຸບໍ່? ຖືກໂຕດຸ ຖືກໂຕແບບດຸແບບຫຍັງໄຄຢູ່. ລາວບໍ່ໄດ້ໄປຊ້ຳ ເຈົ້າວ່າຊິຖາມນັ້ນ. ໃສ? ໄປສົ່ງອັນອາຫານໜໍ່ໄມ້ໜໍ່ມັນໂຕຂ້ອຍເວົ້າຫັ້ນນະ. ເຮົາບໍ່ໄດ້ໄປ ມັນເປັນວັນເສົາວັນອາທິດເດ້. ວານນີ້ແຫຼະວ່າເຮົາເວົ້າເນາະ ໄປເນາະ. ແມ່ນ. ວານນີ້ແຫຼະ ມັນເປັນວັນເສົາວັນອາທິດແຫຼະ ລາວບໍ່ໄດ້ໄປ ເປັນຄຳວ່າເຂົາເຈົ້າຫັ້ນນະບໍ່ໄດ້ໄປນະ ເຂົາເຈົ້າບໍ່ໄດ້ໄປ. ຜູ້ໄປຝາກ ເອີ ນ້ອງຫັ້ນບໍ່ໄດ້ໄປ. ເອີ ກັບອີກຢ່າງວັນເສົາວັນອາທິດນະ ເຂົາຢ້ານເຂົາບໍ່ໄດ້ຮັບຂອງຝາກ ຕິບໍ່ ຫຼືວ່າແນວໃດ ເຮົາກໍບໍ່ຈັກ. ເຂົາບໍ່ໄດ້ໃຫ້ຢ້ຽມນະວ່າວັນເສົາວັນອາທິດເນາະ. ແມ່ນໆໆ. ວັນຈັນກັບວັນອັນນະ ວັນພະຫັດກັບວັນຄານ. ເອີ ສອງມື້ນີ້ແຫຼະ ເຫັນເຂົາພໍ່ແພດມາຢ້ຽມສາວໄວນະ ຕອນນັ້ນນະ ວັນພະຫັດວັນຄານນີ້ແຫຼະ ເຫັນເຂົາເວົ້າ ຄືອັນຕອນເຮົາໄປ ອັນລູກລຸງແກ້ວກໍໄປນຳກັນນະວ່າ ກັບເຈົ້າພາມານະ ຕູ້ທິດ. ອັນວ່າເລື່ອງກັບເຂົ້າກັບນ້ຳ ຫຼືວ່າອັນເອົາມາໃຫ້ເພິ່ນກິນຫັ້ນເດ້. ອໍ ມານັ່ງຢູ່ສາລານັ້ນເນາະ. ບໍ່ ອັນວ່າເຮົາບໍ່ນັ່ງກະ ອັນນັ້ນເຮົາຢ້ຽມຫັ້ນນະ ເຮົາຢ້ຽມ. ເອີ ສົມມຸດນະ ສົມມຸດວ່າຄຳຄືເຮົາໄປຢ້ຽມຫັ້ນນະ ຄຳວ່າເຮົາຢາກໃຫ້ລູກເຮົາກິນແບບນັ້ນແບບນີ້ ຄືລຸງແກ້ວລາວຊື້ເຂົ້າໄປຕອນນັ້ນເດ້ ເຮົາກໍເຂົ້າໄປເລີຍ. ເຂົ້າໄປເລີຍ ກໍນັ່ງ ເຮົາຢາກກິນນຳກັນກັບເຂົາກໍຊິເປັນຫຍັງເນາະ. ແມ່ນ ໄດ້ ໄດ້. ເຮັດແບບເປັນກັນເອງນະ ເຮົາເວົ້ານະ. ຖືວ່າຄືປ້າແອນີ້ພັດ ວັນຄານນີ້ແຫຼະວັນເກີດເພິ່ນ. ວັນເກີດບໍ່? ແມ່ນ. ວັນເກີດກໍຮ້ອງເພງຢູ່ໃນຫັ້ນແຫຼະ ຖ້າອອກມານອກພຸ້ນແຫຼະເນາະ. ໂອ້ ມີຜູ້ຊິໄປໃຫ້ເປົ່າເຄັກ. ຮະ? ເຂົາຊິຊື້ເຄັກໄປເປົ່າໃຫ້. ເອົ້າ ສາວຄຶ້ມຊິພາໄປບໍ່? ບໍ່ແລ້ວ ມີຄົນໃນບ້ານນີ້ເຂົາເວົ້າຢູ່ ເຂົາຊິໄປ. ໂອ້ ຄຳນັດກັນເດ້ ວັນທີ 25. ເພື່ອນລາວບໍ່? ເພື່ອນສາວຈ້ອຍບໍ່? ຮະ? ເອື້ອຍຜູ້ໃຫຍ່ແຫຼະ ໃຫຍ່ແດ່ ໃຫຍ່ກວ່າເພິ່ນ. ໃຜຫັ້ນນະ? ເຮີ້ຍ ໂຕອັນກັນເບິ່ງຄລິບອັນນັ້ນມື້ນັ້ນ ກັນຢາກຫົວໄດ໋. ຫົວຫຍັງນະ? ເອົາ ຄລິບທີ່ເຂົາເຮັດຄລິບອອກມາ ອັນຮ້າຍຈຸມເຮົາຫັ້ນເດ້. ໃຜ? ຮ້າຍວ່າຈຸມເຮົາສອງຄົນນັ້ນ ວ່າສົມຮູ້ຮ່ວມຄິດກັບຕຳຫຼວດນະບໍ່? ເຂົາເຮັດຄລິບວ່າ ບາດເຈົ້າຈ້ອຍອອກມາລະວັງ ສອງໂຕຊຸດນີ້ລະວັງ ຊ່ວຍຈ້ອຍມັນບໍ່ຄຽດຊຸບໍ່ຕິ ອັນນັ້ນມີຄົນນັ້ນເຮັດຄລິບອອກມາດ່າຂ້ອຍກັບຕູ້ວຽງກັບສາວກຶມ. ມີອັນ ຊິດອກເພິ່ນນະ ສາຍດ່າຢ່າງດຽວ ເພິ່ນນະສາຍດ່າ ຜູ້ນີ້ນະ ພີ່ນ້ອງເອີຍ ສາຍດ່າ ເພິ່ນນະສາຍດ່າ ຂ້ອຍກໍໄປເບິ່ງຄລິບ ມີ FC ສົ່ງມາໃຫ້ ແມ່ນ ສາຍດ່າ ແຕ່ລະມື້ນີ້ບໍ່ໄດ້ມີວຽກມີງານຫຍັງດອກ ບໍ່ໄດ້ ວຽກເພິ່ນເນາະ ບໍ່ໄດ້ແບບເຮັດອີ່ຫຍັງສ້າງສັນ ບໍ່ໄດ້ວ່າຊ່ວຍເຫຼືອສັງຄົມຫຍັງດອກ ແຕ່ວ່າເພິ່ນນະຢູ່ຕ່າງປະເທດ ເພິ່ນຢູ່ອາເມລິກາ ຢູ່ ແມ່ນໆໆ ຄັນວ່າບໍ່ແມ່ນຕ້ອງຂໍອະໄພເດີພີ່ນ້ອງ ແມ່ນໆ ແລ້ວເພິ່ນກໍບໍ່ໄດ້ໃຫ້ເຫັນໜ້າຕາເພິ່ນດອກ ເພິ່ນນະ ສຽງຊື່ ສຽງຊື່ໆ ຜູ້ຍິງ ສຽງນະສຽງຜູ້ຍິງ ໄປ ສາຍດ່ານະ ເວົ້າແລ້ວກໍແບບອາຊີບດ່າ ແມ່ນ ຮັບຈ້າງໃຫ້ດ່ານີ້ແມ່ນຖືກຕ້ອງ ອັນນີ້ນະ ຕ້ອງຈັດໃຫ້ເພິ່ນເດີ ຕ້ອງຈັດ ຕ້ອງແບບເອົາເງິນເອົາຄຳໃຫ້ແລ້ວນະ ຖືວ່າດ່າເກັ່ງ ດ່າເກັ່ງ ແຕ່ວ່າເຮົາກໍບໍ່ໄດ້ວ່າອັນນັ້ນດອກ ຈັກຊິຊື່ຊາ ຈັກຊິຄຽດຊິໂກດແບບໃດ ມັນບໍ່ໄດ້ເຫັນໜ້າມັນເດ້ຊະພີ່ນ້ອງ ໜ້າຕາມັນກໍບໍ່ເຫັນ ເຫັນແຕ່ສຽງມັນນະ ບໍ່ເຄີຍໄດ້ຍິນແຕ່ສຽງມັນ ແມ່ນ ແຕ່ສຽງວ່າ ຊອມເບິ່ງບັດອີຈ້ອຍອອກມານີ້ ຊູສອງຄົນນະວ່າເນາະ ດ່ານະ ດ່າອີ່ຫຼີລະໂລ ແບບດ່າຮະ ດ່າແບບຄົນບໍ່ມີການສຶກສາ ແບບວ່າແບບ ແມ່ນ ຄົນແບບບາງທີກໍເປັນປະສາດ ບາງທີກໍແບບອາດຢູ່ໃນໂລກສ່ວນໂຕ ໂລກຂອງຕົວເອງຫຼາຍ ແມ່ນ ແຕ່ວ່າດ່ານີ້ ແຕ່ວ່າບໍ່ໄດ້ໃຫ້ເຫັນໜ້າເພິ່ນໃດ ໂດຍ ດ່າຢ່າງດຽວ ໂດຍ ອີກຶມ ອີກືນ ເອົາວ່າ ອີກຶມ ຈັ່ງຊັ້ນຈັ່ງຊີ້ ດ່າເອື້ອຍຂ້ອຍນະ ແລ້ວກໍສອງຄົນຂ້ອຍນີ້ ລາວບໍ່ໄດ້ອອກຊື່ ໂດຍ ເພາະວ່າກະລາວກະບໍ່ວ່າລາວດອກ ເຂົາບໍ່ໄດ້ໃຫ້ກຽດປານໃດນະ ເວລາເວົ້າເຖິງເຮົາກະ ມັນກໍບໍ່ສຸພາບປານໃດພີ່ນ້ອງ ກໍ ໂດຍ ມັນກໍບໍ່ໄດ້ໃຫ້ກຽດຫັ້ນນະ ແບບ ແຕ່ວ່າເວົ້າງ່າຍໆວ່າຂ້ອຍຈັບຜິດແຕ່ລະຄລິບ ໃຜເຮັດຄລິບແຫຼະ ຜູ້ໃດຜິດແຫຼະ ກູດ່າໂລດນະ ຊີ້ນະ ແມ່ນ ກູອອກມາດ່າ ນັ່ງດ່າຢ່າງດຽວ ອາຊີບດ່າ ຫຍັງວະ ຫົວກັບຕົວເອງ ເພິ່ນກໍ ມຶງລະວັງສອງຄົນສູ ອັນບັກຜູ້ຊາຍລູກນ້ອງອີກຶມນະ ສູນີ້ກໍສົມຮູ້ຮ່ວມຄິດວ່າ ສົມຮູ້ຮ່ວມຄິດ ອັນວ່າເອົາສາວຈ້ອຍໄປ ຊິແມ່ນຕອນເບິ່ງຄລິບຕອນຂ້ອຍຢູ່ໃນລົດກັບບ່າວວຽງວ່າ ຢ່າໄປ ຢ່າໄປ ສາວຈ້ອຍຊິຮູ້ ເພິ່ນອາດຈະເບິ່ງຄລິບນັ້ນແຫຼະ ເພິ່ນກໍເລີຍວ່າ ມຶງລະວັງສອງຄົນສູ ອີຈ້ອຍມັນອອກມາ ມັນຈະຄຽດສູ ເພິ່ນວ່າ ຈັກຄຽດບໍ່ຄຽດແລ້ວ ເຮົາຢາກໃຫ້ລາວເປັນຄົນດີເນາະ ແມ່ນ ຖ້າວ່າໃນມຸມມອງຂອງຄົນໂງ່ ວ່າຈັ່ງຊັ້ນ ແມ່ນ ພີ່ນ້ອງ ຂອງຄົນໂງ່ ຄົນທີ່ບໍ່ມີວຸດທິພາວະ ຄົນບໍ່ໄດ້ຈັກຄິດຫຍັງເນາະ ກະຊິຄິດວ່າໃນສິ່ງທີ່ເຮົາເຮັດໄປ ມັນກະບໍ່ດີບໍ ຫຼືວ່າແນວໃດ ຫຼືວ່າມັນບໍ່ມັກໃນສາຍຕາເຂົາ ຜູ້ທີ່ອອກມາດ່ານີ້ ກໍເລີຍເບິ່ງວ່າເຮົາເປັນຄົນດີ ທັງທີ່ເຈດຕະນາເຮົາກັບຕູ້ວຽງ ກໍແຄ່ວ່າມາຖ່ວງເວລາ ຍົວະໃຫ້ສາວຈ້ອຍຢູ່ເຮືອນ ເພື່ອໃຫ້ເຈົ້າໜ້າທີ່ມາ. ຂ້ອຍບອກໄດ້ເລີຍວ່າຄັນຍົວະລາວໄປເອງ ລາວບໍ່ໄປດອກ. ຂ້ອຍເຄີຍຖາມລາວແລ້ວ ແລ້ວກໍບໍ່ຟ້າວ ແລ້ວກໍບໍ່ຟ້າວຕັດສິນລາວວ່າລາວອອກມາລາວຊິບໍ່ເປັນຄົນດີ ຫຼືບໍ່ເປັນຄົນດີ. ແມ່ນ ຕ້ອງຖ້າເບິ່ງຕົວຈິງ ຖ້າເບິ່ງຕົວຈິງ. ຄົນເຮົານະໃຫ້ໂອກາດກັນ ບາງທີລາວອອກມາລາວດີເລີຍກໍມີ ມັນຊິ ເນາະ ມັນກໍເວົ້າບໍ່ໄດ້ໃດ໋ ພີ່ນ້ອງເອີຍເນາະ. ມັນກໍມີຫຼາຍຄົນຢູ່ພີ່ນ້ອງເອີຍເນາະ ແບບເອົາອອກມາໄດ້ກໍດີກໍເຊົານະ. ແມ່ນ ເຮົາຊິວ່າຟ້າວເວົ້າກັນຕອນນີ້ໂລດ ມັນເປັນໄປບໍ່ໄດ້ເນາະ. ແມ່ນ ເປັນໄປບໍ່ໄດ້ ອັນນີ້ບໍ່ເບິ່ງໜ້າເບິ່ງຫຼັງ ດ່າຢູ່ແຕ່ລະມື້ ເອົາຄລິບຕັ້ງກ້ອງອອກມາ. ໂອ້ຍ ຂ້ອຍຊິຫົວຊະດອກ ບໍ່ທຳມາຫາກິນພຽງ. ໂອ້ຍ ຄັນເຈົ້າໄດ້ເບິ່ງເຈົ້າກໍຊິຫົວຢູ່. ຂ້ອຍຢາກເປີດໃຫ້ FC ຟັງຢູ່ ຫາກເກງໃຈ FC FC ຂ້ອຍນີ້ຕ້ອງມີແຕ່ຄວາມສຸກ ຕ້ອງມີແຕ່ຄວາມສຸກ ປັນຄວາມສຸກໃຫ້ກັນ ຟັງແຕ່ແນວມັນມ່ວນ ຟັງແຕ່ຂໍ້ ມັນບໍ່ມີສາລະ ອັນນີ້ພີ່ນ້ອງ. ຄົນກໍບາງຄົນກໍຊິບໍ່ມີວຽກດອກ ເບິ່ງຈາກຄລິບນະ ຕັ້ງກ້ອງມາແລ້ວກໍດ່າ ຈະມາປີຫູຜຶກ ຮະ ໄປເອີຍ. ເມື່ອຍນຳລາວຢູ່ໃດ໋ ເບິ່ງລາວເວົ້າກັນໄດ໋ ເປັນຊົ່ວໂມງເຄິ່ງພຸ້ນນະ ນັ່ງດ່າຄົນນະ ເບິ່ງແດ່. ໂດຍ. ຫຼາຍອັນຫຼາຍແນວເນາະ ເຮົາບໍ່ວ່າດອກ FC ຕຸສິດກັບບ່າວວຽງ ສາວກຶມມີແຕ່ເຊຍ ຢາກໃຫ້ປ້າແອນັ້ນໄດ້ເຮືອນ ສ່ວນໄດ້ເຮືອນ ຂ້ອຍຊິເວົ້າສູ່ຟັງພີ່ນ້ອງ ເຮືອນປ້າແອນີ້ຊິສຳເລັດຫຼືບໍ່ສຳເລັດນີ້ ມັນບໍ່ໄດ້ຂຶ້ນກັບຢູທູບ ຂຶ້ນກັບຜູ້ໃຫຍ່ ເງິນຜູ້ໃຫຍ່ທີ່ມາຊ່ອຍປ້າແອນະ. ໂດຍ. ຂຶ້ນກັບຜູ້ໃຫຍ່ ຖ້າວ່າສາວກຶມບໍ່ ບ່າວວຽງບໍ່ ຕຸສິດບໍ່ ເຮັດບໍ່ຄັກບໍ່ແນ່ ເຮັດບໍ່ດີ ຢູທູບມັນບໍ່ໄດ້ມີແຕ່ສາມຄົນນີ້ ເພິ່ນກໍໄປປ່ຽນຜູ້ໃໝ່ເນາະ. ເພິ່ນກໍປ່ຽນຜູ້ໃໝ່ເຂົ້າມາ ມັນຊິຍາກໄປຫຍັງ? ມັນບໍ່ໄດ້ຍາກ. ມັນບໍ່ໄດ້ຍາກ ມັນບໍ່ແມ່ນເງິນຕຸສິດ ບໍ່ແມ່ນເງິນບ່າວວຽງ ບໍ່ແມ່ນເງິນສາວກຶມ. ບໍ່ແມ່ນບໍ່ໄດ້ໃຈເລີຍ ວ່າມານັ່ງດ່າ ນັ້ນແຫຼະ ແຕ່ວ່າຜົວຮ້າຍໄປຈັກແຕ່ລະມື້ນະ ບໍ່ມີບ່ອນລົງ ເອົາມາລົງໃສ່ ໂອ້ຍ ຈັກແນວໃດ. ນັ້ນແຫຼະພີ່ນ້ອງ ເຂົ້າໃຈກັນງ່າຍໆ ແມ່ນບໍ່ປ້າແອ? ແມ່ນ. ຜູ້ໃຫຍ່ໃດເປັນຄົນຊ່ອຍປ້າແອ ອັນເພິ່ນບໍ່ມັກຊຸມຂ້ອຍ. ຖືວ່າເຮົານະມາອັບເດດຊີວິດລາວແຕ່ລະມື້ ແຕ່ລະມື້ ໃຫ້ FC ຜູ້ເພິ່ນຄິດຮອດ ເປັນຫ່ວງເປັນໃຍເພິ່ນ. ເພິ່ນເປັນຫ່ວງເປັນໃຍ ຜູ້ເພິ່ນຄິດຮອດຄິດເຖິງນະ ເບິ່ງວ່າປ້າແອຢູ່ຈັ່ງໃດລະຫວ່າງ ແມ່ນ. ແບບນີ້ເນາະ ສົມມຸດວ່າຄືທາງ FC ເມືອ ເພິ່ນກໍຢ້ານປ້າແອເຫງົາ. ແມ່ນ. ເພື່ອເພິ່ນຊິມາເຮັດບ້ານເຮັດເຮືອນ ສົມມຸດວ່າຊ່ວງເພິ່ນມາເຮັດບ້ານເຮັດເຮືອນນີ້ ແຕ່ລະມື້ປ້າແອກໍຕ້ອງໄດ້ປາກໄດ້ເວົ້າກັບຊ່າງກັບຫຍັງ. ແມ່ນ. ເນາະ. ແມ່ນ. ຕ້ອງມີຄົນໂອ້ຄົນຄຸຍ ບັດຊ່າງໄປປຶບນີ້ກໍງຽບປັບໂລດເດ້. ແມ່ນ. ແຕ່ລະຫຼັງ ແຕ່ລະຫຼັງຊຸມເຮົາເຮັດນະ. ແມ່ນ. ກັບບາງທີ ບາງທີບາດເຮັດເຮືອນນີ້ ບາງທີເອື້ອຍກຶມນີ້ກັບຜູ້ໃຫຍ່ເພິ່ນກະ ບາງທີເພິ່ນກະຢາກໃຫ້ເຮົານີ້ຕ້ອງມາເບິ່ງມາຈອບນຳ ເພາະຫຍັງ ຜູ້ຊາຍນະ ເຮົາຮູ້ວ່າການເຮັດເຮືອນນະມັນເປັນຈັ່ງໃດຈັ່ງໃດ ມັນຄັກມັນແນ່ ຄັກບໍ່ໂຕໃດ ເຮົາ ບ່າວວຽງລາວກໍຮູ້ ແລະກະຕິໂຕໃດ ຊ່າງ ຄືຄຳວ່າຊ່າງນະ ມັນກໍມີສອງແບບ ຊ່າງເຮັດງານເພື່ອແລ້ວຢາກໄດ້ເງິນ ແໜ້ນບໍ່ແໜ້ນຂ້ອຍບໍ່ຈັກ ກັບຊ່າງທີ່ມີຈັນຍາບັນ ກໍຄືເຮັດຄັກແນ່ ເຮັດແໜ້ນໜາ ເຮັດເຖິງຢາກໄດ້ເງິນແລ້ວກໍຕ້ອງດີນຳ. ແມ່ນ. ຖ້າເຮົາຖືກຊ່າງແບບ ເຮັດແບບລຸ່ມລວຍໄປມັນກໍບໍ່ໄດ້ແລ້ວເນາະ ລຸ່ມລວຍແບບໃດລຸ່ມລວຍ. ແມ່ນ ເຮັດຂີ້ໂລບເນາະ. ຂີ້ໂລບ. ຂີ້ໂລບແລ້ວ ລຸ່ມລວຍ ເຮັດພໍແລ້ວຊື່ເດ້. ປ້າແອບໍ່ຈັກຫຍັງດອກກັບສາວກຶມ. ບໍ່ຈັກແລ້ວຂ້ອຍ. ບາດນີ້ບັດບ່າວວຽງມາເບິ່ງເດ້ ຕຸສິດມາເບິ່ງເດ້ ມັນບໍ່ຄັກບໍ່ແນ່ ນີ້ແຫຼະ ຈັ່ງວ່າໃຫ້ສອງຄົນລູກນ້ອງເພິ່ນເຂົ້າມາກ່ອນນັ້ນ ລະວ່າເຮົາເປັນລູກນ້ອງວ່າ. ໂດຍ. ເພິ່ນວ່າແຫຼະ ສູລະວັງໂລດ ອີກຈ່ອຍອອກມາ ສູຕາຍ. ໂອ້ຍເນາະ. ວ່າແລ້ວເນາະ. ບາງຄລິບມື້ນັ້ນເຮົາຫົວຢູ່ມັນ ຈັກຄວາມເວົ້າຕິ ຈັກຄວາມເວົ້າໄດ໋ ຈັກຊິເວົ້າແນວໃດເນາະ ມັນຫຼາຍຄົນຫຼາຍຄວາມຄິດ ຄິດໄປຄົນລະມຸມມອງ ຄິດຫຍັງເນາະ ຄິດຫຍັງບໍ່ຈັກ. ແຕ່ວ່າ FC ເພິ່ນກໍເຂົ້າໃຈຢູ່ພີ່ນ້ອງເອີຍ ເພິ່ນບໍ່ຢາກໃຫ້ເຮົາອັນນັ້ນອັນນີ້ຫຍັງຫຼາຍດອກໃນຄອມເມັນເນາະ ຄອມເມັນຕົວໃດມັນບໍ່ດີກໍ ປ່ອຍ ປ່ອຍໄປ ມີແຕ່ວ່າໃຫ້ເພິ່ນເຂົ້າມາເບິ່ງເນາະພີ່ນ້ອງເນາະ ມາເບິ່ງແລ້ວກະຕົວຈິງ ແລ້ວກະເຫັນຊີວິດການເປັນຢູ່ ແລ້ວເຫັນຜົນສຳເລັດ ແບບຄືທາງແມ່ປຸ້ຍລາວມາ ລາວກໍໄດ້ເຫັນນັ້ນລະ ລາວໄດ້ເຫັນຕົວຈິງແລ້ວ. ໄປຍາມຟ້າຍາມຝົນ ລາວມາເບິ່ງ ຄືວ່າຊ່ວງທີ່ມັນລຳບາກນີ້ ທີ່ວ່າລາວມາພໍ້ກໍໄດ້ເຫັນຕົວຈິງ ເປັນແບບໃດ ບາງທີລາວ ຄືລາວເວົ້າໃນເບິ່ງໃນກ້ອງນະ ຄືວ່າໃຫຍ່ຢູ່ ບ່ອນເຮົານັ່ງ ເພິ່ນອອກໄປຮອດປະຕູແລ້ວ ເພິ່ນຍັງງົບເຂົ້າມາຈັບມືຂ້ອຍຢູ່ ໂອ້ ມືເພິ່ນຊິມື ຈັ່ງລາກັນເນາະ. ແມ່ນ. ທີ່ແລກວ່າຈາກກັນມັນເປັນໄປຈິງ. ໂອ້ຍ ນາຍລາວເຫັນລາວຊິດ່າ ວ່າຢ່າຫົວເດ້ລາວໄປເນາະ. ແມ່ນ. ອັນນັ້ນມາຈັກເນາະ ແຕ່ເລົ່າສູ່ປ້າແອຟັງ ປ້າແອຍັງຢາກຫົວ. ເລົ່າໃຫ້ຟັງຊື່ ຂ້ອຍຄຶດຊວດນະເມື່ອກີ້ນີ້ນະ. ແຕ່ວ່າ ຄຶດຊວດອັນ ຕຸສິດກັບບ່າວວຽງນະ ເປັນຄົນແບບສ່ຳໃດສ່ຳໜຶ່ງກໍບໍ່ສູ້ຊາດອກ ເຮົາມີເຫດຜົນ. ບໍ່ ຂ້ອຍຄຶດຊວດ ເຮົາເວົ້າວ່າ ອັນວັນເກີດສາວຈ້ອຍສາວແຈ້ວ ສົມມຸດວ່າຖ້າເຮົາໄປຢ້ຽມໄປຫຍັງຫັ້ນນະ ກໍຄືອັນຊວດແລ້ວພໍດີແບບວ່າ ຢ້ານວ່າອັນເພິ່ນເບິ່ງຄລິບນີ້ຫັ້ນນະ ເພິ່ນໄດ້ເລົ່າໃຫ້ປ້າແອຟັງຫັ້ນນະ. ຢູ່ບໍ່ຢູ່ກໍມີຄົນມາເຮັດຄລິບລາກັນເນາະ. ໃຜຊິອັນນັ້ນວະ ເອົາ ແມ່ນຊ່ອງຮັບຈ້າງດ່າ ແບບວ່າໄດ້ເງິນແລ້ວບໍ່ຂອບໃຈຫຍັງກໍດ່າຊີ້ນະ. ມີບໍ່ຕູ້ຊ່ອງຮັບຈ້າງດ່າ? ໂອ້ຍ ຈັ່ງວ່າໄດ້ ຢ້ານອີນາຍອັນນີ້ນະ ລາວບໍ່ໄດ້ເງິນລາວຊິດ່າຫຍັງ ຈາກກະດັກກະດໍ້ແທ້. ຕ້ອງບໍ່ຈັກນຳເນາະ. ແມ່ນ ໄປເລີຍນະ ລາວ ທີກະລາວປະສາດຂຶ້ນ ທີກະລູກຜົວລາວຮ້າຍຫັ້ນແຫຼະ. ບໍ່ຈັກນຳ ບໍ່ຈັກນຳເພິ່ນ ກະອີບາບລາວຫັ້ນແຫຼະ ຕົນລາວ ຢ່າລາວ ໃຜແນມລາວ ລາວຈະມາດ່າຕໍ່ໜ້າ ມາຢືນດ່າຕໍ່ໜ້າໂວ້ໆນີ້ກໍໂຢ ບໍ່ໄດ້ເດ້ແບບນັ້ນພີ່ນ້ອງເອີຍ. ຈັກຊິຮ້າຍໃຜ ຈັ່ງວ່າໜ້າຕາລາວກໍບໍ່ໄດ້ເຫັນເດນີ້. ບໍ່ຮູ້ຊ້ຳ ບໍ່ຈັກລາວເປັນແບບໃດເນາະ. ລາວກໍບໍ່ໄດ້ໃຈປານໃດດອກພີ່ນ້ອງເອີຍ. ຄຳວ່າລາວນັ້ນ ລາວກໍເປີດເຜີຍໜ້າລາວອອກມາ ແຕ່ວ່າລາວບໍ່ໄດ້ເຫັນຮອດໜ້າລາວດອກ ໄດ້ຍິນແຕ່ສຽງ ໄດ້ຍິນແຕ່ສຽງ ແຕ່ວ່າລີ້ດ່າໝູ່ນະ ທຳມະດາກັນ. ລີ້ຢູ່ໃນຫ້ອງພຸ້ນ ລີ້ຢູ່ໃນຫ້ອງ ຈັກຢູ່ໃສ. ເອົາ ບາດນີ້ພີ່ນ້ອງເອີຍເນາະ ມີແຕ່ໃຫ້ທາງປ້າແອລາວໄປເຮັດຢູ່ເຮັດກິນ. ແມ່ນ ຢ້ານມັນຄ່ຳ ຢ້ານມັນຄ່ຳ ຢ້ານມັນຄ່ຳລາວ ຢູ່ວັດພີ່ນ້ອງເອີຍເນາະ ໄປຊ່ອຍວຽກໝູ່ແດ່ເຮີ້ຍ. ມານະບໍ່ ທີ່ເບິ່ນທີ່ໂຕ ຍັງບໍ່ເຫັນລົດລາວນະ ມາແຕ່ໄທນະ. ເພາະວ່າປ້າແອວ່າຄິດຕອນແລກວ່າຄິດວ່າມື້ອື່ນຊິໄປໂບດລາວ. ຈັ່ງໃດເຖົ້າເພິ່ນມາ ເຖົ້າເພິ່ນມາພຸ້ນແຫຼະ. ຄັນວ່າລາວບໍ່ມາກໍ ຄັນວ່າລາວມາກໍລາວກໍມາເອົາເນາະ. ແມ່ນ ເຈົ້າກໍໂທຫາລາວມື້ແລງນະ ໂທໂລດ. ຄັນມີວຽກມີງານກະລາວບໍ່ເວົ້າດອກ ລາວບໍ່ຮ້າຍບໍ່ວ່າດອກ ໂທມີວຽກມີງານ ຊິໄປຫັ້ນມານີ້ ເຈົ້າກໍໂທບອກລາວ ມີເບີກັນຢູ່ເດ້. ງ່າຍໆເນາະ. ແມ່ນ ບໍ່ຍາກ ບໍ່ຍາກ. ໄປເຮັດວຽກເຮັດຫຍັງຊ່ອຍໝູ່ ວ່າເປັນວຽກເປັນງານໝູ່ກໍຊ່ອຍເຮົາ ທີ່ເພິ່ນ ແມ່ນ ຄືເວົ້ານະ. ປ້າແອແຮງບໍ່ໄດ້ມີຜູ້ໃດເນາະ ຢູ່ຜູ້ດຽວລົ້ນຈົນ. ແມ່ນ ເຮົາຕ້ອງຢູ່ນຳບ້ານນຳເມືອງ ແມ່ນ ມີຫຍັງກໍໄດ້ ຢູ່ນຳບ້ານນຳເມືອງແຫຼະ. ແມ່ນໆ ເຮັດຊ່ວຍເຂົາ ເຂົາແຮງບໍ່ມີຄົນ ເຂົາກໍໄດ້. ໂອເຄ ແຕ່ບັດນີ້ ໄປເຮັດໝ້ຽງເຮັດໝາກເຮັດພິສັງ. ໂອເຄ ເຄື່ອງຮ້ອຍເຄື່ອງພັນ. ສະບາຍດີເດີ ປ້າແອເດີ. ສະບາຍດີ ສະບາຍດີ ສະບາຍດີ. ໂດຍ ນີ້ແຫຼະພີ່ນ້ອງເອີຍ ດິນລາວກໍແຫ້ງແລ້ວບາດນີ້ນະ. ແຫ້ງແລ້ວ ແຫ້ງແລ້ວລະ. ເດ້ ດິນປ້າແອກໍແຫ້ງແລ້ວໃດ໋ ໂຕລາວກໍກ້ຽງຊ້ຳນະ. ອັນນີ້ເຈົ້າກໍໄປປູກແລ້ວນີ້ເນາະ ປູກເບິດແລ້ວ ປູກເບິດແລ້ວ. ໂຕແມ່ປຸ້ຍຊື້ໃຫ້ນະບໍ່? ຕົ້ນມະເຂືອໝາກຫຍັງພຸ້ນເດ້. ປູກເບິດແລ້ວເນາະ. ນີ້ຖ້າວ່າຂໍໃຫ້ປ້າບຸນ ຂໍໃຫ້ປ້າບຸນ ເພາະວ່າຂໍໃຫ້ປ້າແອ ປ້າແອມີບຸນນັ້ນແຫຼະພີ່ນ້ອງ ບຸນໂຕໃດ ບຸນໃຫຍ່ທີ່ວ່າສາວຈ້ອຍອອກມາແຫຼະ ຂໍໃຫ້ລາວເປັນຄົນຮູ້ຜູ້ດີ ເປັນຄົນດີຂອງປ້າແອ ເປັນຄົນດີຂອງສັງຄົມ ໃຫ້ຢູ່ຮ່ວມກັບສັງຄົມໄດ້ ໃຫ້ມີຄອບມີຄົວແຫຼະ ຕາມຜູ້ຍິງຜູ້ຍາເຂົາໃຊ້ຊີວິດໃນໂລກເຮົານີ້ແຫຼະພີ່ນ້ອງເອີຍເນາະ. ພາວະນານຳກັນເດີພີ່ນ້ອງເດີ. ໂອເຄພີ່ນ້ອງ ໄປບາດນີ້ ສະບາຍດີພີ່ນ້ອງເອີຍ.